ຕຳໝາກຕອງໃສ່ກະປູນາ ໃສ່ຜັກຂະແຍງຫອມໆ. ສະບາຍດີ ມື້ນີ້ສະດີມຄິດຢາກຕຳໝາກຕອງ. ທຸກຄົນເຄີຍກິນບໍ່ເນາະ? ຕຳໝາກຕອງຂອງແຊບຍາມໜາໄດ໋ນີ້ນະ. ຕຳໝາກຕອງໃສ່ຜັກຂະແຍງ ໃສ່ກະປູນາບ້ານເຮົານີ້ລະທຸກຄົນ. ດີມກະຕຽມໄວ້ຮຽບຮ້ອຍແລ້ວເນາະ. ມື້ນີ້ຊິໃຫ້ນ້ອງຊາຍໂຊຝີມືເດີພີ່ນ້ອງ. ເພິ່ນວ່າຊິຕຳສູ່ກິນເນາະ. ຕອນນີ້ເພິ່ນກຳລັງໃສ່ນ້ຳປາ ບໍ່ແມ່ນນ້ຳປາພີ່ນ້ອງ ນ້ຳຕານ ແລ້ວກະໃສ່ໝາກພິກ ຕຳຊິເຜັດໆເນາະ. ປາດ ທຸກຄົນ ເພິ່ນໃສ່ໝາກພິກຫຼາຍໄດ໋ ໃສ່ແຕ່ສ່ຳອາຍຸຄົນຕຳ ເພິ່ນວ່າ ນ້ອງຊາຍສະດີມເອງເນາະ. ສາວຈືນຈັບກ້ອງໃຫ້ບໍ່ປານຢູ່. ຈາກນັ້ນກະຕຳໝາກພິກແຫຼກແລ້ວ ກະຊິເອົາໝາກຕອງທີ່ເຮົາພັກເນາະ ໃສ່ລົງໄປ ແລ້ວກະຕຳ ຕຳ ຕຳ ພີ່ນ້ອງເອີຍ. ອຸ້ຍ ຍາມນີ້ໝາກຕອງເປັນຫຼາຍໆ. ຫຼັງຈາກທີ່ເຮົາຕຳໝາກຕອງເນາະ ບາງຄົນກໍມັກຕອນໃຫຍ່ຕອນນ້ອຍ ແລ້ວແຕ່ໃຈມັກເດີທຸກຄົນເດີ. ຈາກນັ້ນເຮົາກໍຊິເອົາກະປູນາທີ່ເຮົາແກະ ແລ້ວກໍລ້າງນ້ຳຮຽບຮ້ອຍແລ້ວ ກໍຊິໃສ່ລົງໄປເລີຍ ແລ້ວກໍປຸງລົດເນາະ. ແປ້ງນົວເຮົາກໍໃສ່ແລ້ວກັບນ້ຳຕານຫັ້ນນະ ເຮົາກໍໃສ່ປາແດກລົງໄປ ຕາມດ້ວຍນ້ຳຕານອີກໜ້ອຍໜຶ່ງເນາະ. ນ້ອງຊາຍສະດີມເພິ່ນກໍຊິຕຳ ຕຳໄປເດີ ຫຍວກໆ. ຝີມືນ້ອງຊາຍສະດີມກໍແຊບຄືກັນເດ້ພີ່ນ້ອງ. ເພິ່ນເປັນຄົນມັກຕຳເນາະ ຕຳໝາກຫຸ່ງ ຕຳໝາກຕອງ ຕຳໝາກມ່ວງ ເພິ່ນກໍຕຳໄດ້ເບິດ. ເອົາ ບໍ່ໃສ່ເຂົ້າຂົ້ວບໍ່? ຂະແຍງເລີຍເນາະ. ແຖມຫຍ້າເພິ່ນວ່າ ຕຳເລີຍ. ພີ່ນ້ອງ ນ້ຳແຕກຈວດໆ. ແຊບໆໆໆ ທຸກຄົນ. ຄືແຕ່ແຊບຢູ່ເດ້ລະ. ມາ ອອກເລີຍພີ່ນ້ອງ ເສັດລະ. ທຳໂຊກະປູນະ ໂຊງາມກະປູ. ດຽວຈູນພູນຄັກແທ້ກໍໄດ້. ອັນນີ້ນະກໍເນາະພີ່ນ້ອງ. ຈັ່ງຊີ້ແມ່ ກໍເປັນຕຳໝາກຕອງ. ປາດ ທຸກຄົນ ແລ້ວເດີ ຝີມືບໍ່ປານ. ເບິ່ງຊີມກ່ອນ ຊີມລົດຊາດກ່ອນ. ຕ້ອງກິນກັບຜັກຂະແຍງ. ແຊບບໍ່? ຜູ້ສາວ ເອີຍ ຜູ້ສາວ ຕຽມ ຕຽມ ຕຽມ. ສາວຈືນກັບບໍ່ປານແຊບບໍ່? ຕຳກະປູເລີຍ. ສົດດູຜັກຂະແຍງນະ. ຂາວລຳ ຜັກຂະແຍງກັບກະປູ ອອກສີຫວານໆນະ. ກະປູສົດເດ້ ຕື່ມເກືອ ກະປູສົດ. ຕື່ມຕາມໃຈຕອນບໍ່ປານລ້າງ ແມ່ນບໍ່? ເດີທຸກຄົນ. ອ້າວ ແຊບຢູ່ຫະ?